ສະບາຍດີທຸກຄົນ, ມື້ນີ້ຊິພາໄປຊື້ເຄື່ອງເຂົ້າຮ້ານອາຫານເຮົາອີກເນາະ. ສ່ວນໃຫຍ່ແລ້ວບໍ່ວ່າຈະເປັນຮ້ານອາຫານປະເພດໃດ, ທຸກຄົນຕ້ອງໄດ້ມາຊື້ອາຫານຢູ່ບ່ອນນີ້ເນາະ. ແລະນີ້ກໍຄືສູນລວມຂອງອາຫານຫຼາກຫຼາຍປະເພດ, ບໍ່ວ່າຈະເປັນອາຫານອາເມລິກັນ, ອາຫານໄທ ຫຼືອາຫານເມັກຊິກັນ ຫຼືວ່າອາຫານອິນເດຍ, ທຸກໆປະເພດກໍຈະລວມຢູ່ໃນນີ້ເບິດເລີຍເນາະ. ແລ້ວເຈົ້າຂອງຮ້ານສ່ວນໃຫຍ່ກໍຈະມັກມາຊື້ເຄື່ອງວັດຖຸດິບທຸກຢ່າງທີ່ເປັນເຄື່ອງສົດ ຫຼືເຄື່ອງກະປ໋ອງ ຫຼືແຊ່ແຂງ, ທຸກສິ່ງທຸກຢ່າງກໍຈະຢູ່ລວມກັນຢູ່ບ່ອນນີ້. ແລະມື້ນີ້ເຄື່ອງຢູ່ຮ້ານກໍຂາດບາງສ່ວນເນາະ, ເຮົາກໍໄດ້ມາຊື້ເອງ. ຕາມປົກກະຕິແລ້ວເຮົາກໍຊິສັ່ງຊັບພລາຍເອີມາສົ່ງໃຫ້ຢູ່ຮ້ານເນາະ. ຊ່ວງນີ້ລາຄາສິນຄ້າແຕ່ລະຢ່າງແພງໆ ຈາກເຣດເບວ ກໍຄືເບວແດງເນາະ, ສ່ວນຫຼາຍເຮົາເຄີຍຊື້ນີ້ປະມານ 20 ຫຼຽນຕໍ່ໜຶ່ງເຄສເນາະ, ດຽວນີ້ຕົກຢູ່ 61 ຫຼຽນ, ຖືວ່າຂຶ້ນຕັ້ງ 200% ເນາະທຸກຄົນ. ກຳໄລອາຫານກໍຄືໄປຢູ່ກັບວັດຖຸດິບເບິດເລີຍເນາະ, ເພາະວ່າລາຄາຂຶ້ນຫຼາຍແຮງ. ແລ້ວກະມີດອກໄມ້ແຕ່ງໜ້າອາຫານ, ອັນນີ້ເຮົາພາດບໍ່ໄດ້ເລີຍເນາະ, ເພາະວ່າທຸກໆອາຫານທຸກຈານທີ່ເຮົາອອກໄປເສີບໃຫ້ລູກຄ້າຕ້ອງມີການແຕ່ງໜ້າດ້ວຍດອກໄມ້. ຕັ້ງແຕ່ນາຍົກທ່ານໃໝ່ຂຶ້ນມາເປັນປະທານາທິບໍດີ ກໍຮູ້ສຶກວ່າລາຄາສິນຄ້າແຕ່ລະຢ່າງຄ່ອນຂ້າງຂຶ້ນສູງແບບ 100 ຫາ 200% ເລີຍ. ແມ່ຄ້າຊາວຂາຍ ເຈົ້າຂອງກິດຈະການຄືເຮົາກະຄ່ອນຂ້າງທີ່ຈະເຈັບຫົວເນາະ, ບໍ່ໜ້ອຍກະຫຼາຍ. ຕອນທີ່ເຮົາເປີດຮ້ານໃໝ່ໆ ຕອນທີ່ກຳລັງເລືອກຕັ້ງປະທານາທິບໍດີ ຍັງບໍ່ທັນໄດ້ລົງເອີຍຢູ່ທີ່ທຣຳເນາະ, ສິນຄ້າກໍຍັງບໍ່ໄດ້ຂຶ້ນຂະໜາດນີ້. ເຈົ້າເບິ່ງດູກະທິໝາກພ້າວນີ້ນະ, ສ່ວນຫຼາຍຮ້ານອາຫານໄທຈະໃຊ້ເປັນສ່ວນໃຫຍ່ທີ່ສຸດເລີຍ. ລາຄາແຕ່ກ່ອນຖືກຢູ່ປະມານເຄສລະ 30 ຫາ 40 ດອນ, ດຽວນີ້ຂຶ້ນມາເປັນ 86 ດອນ. ພວກເຈົ້າເອີຍ, ຂຶ້ນມາຕັ້ງ 400%. ເຮັດໃດແມ່ຄ້າຊາວຂາຍຢ່າງເຮົາຈະຢູ່ກັນລອດ? ແລະມີຊ່ວງໜຶ່ງກະທິໝາກພ້າວຂາດຕະຫຼາດ, ພວກເຈົ້າເອີຍ, ເຂົາພາກັນເກລາຄາວ່າຊັ້ນ, ຂ້ອຍລະວ່າແມ່ນຂາຍຄຳ. ຈາກແກັດໜຶ່ງລາຄາຢູ່ປະມານ 40 ດອນ, ເກກັນຂຶ້ນມາເປັນ 120 ດອນ. ຂ້ອຍເກືອບຊິບໍ່ໄດ້ເປີດຮ້ານ, ເກືອບໄດ້ປິດຮ້ານເອົາຊື່ໆ. ເຈົ້າເບິ່ງໝາກໂມບ້ານເຂົານະ, ໃຫຍ່ແທ້ໃຫຍ່ວ່າ, ຂ້ອຍລະວ່າແມ່ນໄຂ່ໄດໂນເສົາ. ແລະຊ່ວງນີ້ເສດຖະກິດຢູ່ໃນອາເມລິກາກໍຂຶ້ນໆລົງໆ ແລະເຫັນໄດ້ຊັດເລີຍວ່າຄົນສ່ວນໃຫຍ່ກໍບໍ່ຄ່ອຍອອກມາກິນອາຫານຢູ່ນອກບ້ານ. ແຕ່ກໍແປກຢ່າງໜຶ່ງ, ຕັ້ງແຕ່ຂ້ອຍເປີດຮ້ານອາຫານມາ, ມີຊ່ວງຂາຍດີ ແລະຊ່ວງຂາຍບໍ່ດີ ແລ້ວແຕ່ຊ່ວງເນາະ. ຊ່ວງທີ່ພີກທີ່ສຸດ ແລະຂາຍດີທີ່ສຸດແມ່ນຊ່ວງໄຮຊີຊັນ. ໄຮຊີຊັນໝາຍຄວາມວ່າເປັນຊ່ວງລະດູໜາວ. ກໍແປກຄືກັນ, ຄົນມັກອອກມາກິນອາຫານນອກບ້ານ. ບັດຊ່ວງຊັມເມີ, ຮ້ານແຕ່ລະຮ້ານຄ່ອນຂ້າງມິດເນາະ, ເພາະວ່າຄົນຈະອອກໄປເວເຄຊັນຢູ່ນອກລັດ. ແຕ່ໂຊກດີຮ້ານເຮົາມັນຢູ່ໃນດາວທາວ, ມັນກໍພໍທີ່ຈະໄປໄດ້ເລື້ອຍໆ. ແຕ່ຊ່ວງທີ່ຂາຍພີກແບບບີຊີ ຫຼືວ່າຄົນເຂົ້າຮ້ານເຕັມຫຼາຍທີ່ສຸດ ກໍຄືແມ່ນຊ່ວງຫິມະຕົກ, ຊ່ວງຍາມໜາວນັ້ນເອງ. ຂາຍໄດ້ມື້ໜຶ່ງ 3,000 ຫາ 5,500 ຫຼຽນຕໍ່ມື້ເນາະ, ແຕກຕ່າງກັນປານຟ້າກັບດິນ. ແຕ່ຊ່ວງຊັມເມີຂອງພວກເຮົາກໍຈະຂາຍຢູ່ທີ່ປະມານ 1,500 ຫຼຽນ ຫາ 2,000 ຫຼຽນຕໍ່ມື້ ກໍໂອເຄ. ນີ້ແຫຼະ ຊີວິດການເປັນເຈົ້າຂອງກິດຈະການຢູ່ໃນອາເມລິກາ ບໍ່ແມ່ນເລື່ອງງ່າຍເນາະທຸກຄົນ. ຊື້ເຄື່ອງເຂົ້າຮ້ານກໍຕ້ອງໄປຊື້ເອງ, ຄຸມວັດຖຸດິບທຸກຢ່າງ. ຂ້ອຍເອງຈະຕ້ອງເຂົ້າມາເຊັກລະບົບທຸກໆມື້. ເພາະຮ້ານເຮົາຍັງເປັນຮ້ານໃໝ່, ຍັງບໍ່ທັນໄດ້ຈ້າງແມເນເຈີເທື່ອເນາະ, ແຕ່ອະນາຄົດຕໍ່ໄປຕ້ອງຈ້າງແນ່ນອນ. ຕໍ່ໄປຈະຕ້ອງເປີດເປັນຮ້ານທີສອງອີກ. ຄິດວ່າຈະເປີດເປັນໄຟນ໌ໄດນິງ ເນັ້ນອາຫານໄທເປັນລັກຊູຣີໄປເລີຍເນາະ. ຕອນນີ້ເຮົາກໍມາຮອດຮ້ານອາຫານແລ້ວເນາະ, ຕຽມເອົາເຄື່ອງລົງ. ເວລານີ້ເປັນເວລາທີ່ພັກເບຣກເນາະ, ກໍເລີຍອອກໄປຊື້ເຄື່ອງເຂົ້າຮ້ານໃນຊ່ວງທີ່ພັກເບຣກ. ແລະຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບເນາະ, ຂໍໂຕໄປເອົາເຄື່ອງເຂົ້າຮ້ານກ່ອນເດີ. ພົບກັນໃນຄລິບໜ້າ, ຕິດຕາມກັນເດີວ່າຈະເອົາຄລິບໃດລົງ. ບາຍບາຍ.